71 ປີແຫ່ງການປະກອບສ່ວນອຸທິດເຫື່ອແຮງ, ສຸມສະຕິປັນຍາເຂົ້າໃນພາລະກິດຕໍ່ສູ້ກູ້ຊາດ, ຄຽງບ່າຄຽງໄຫຼ່ກັບເພດຊາຍຢ່າງເດັດດ່ຽວ ພິລະອາດຫານ, ເຮັດໃຫ້ແມ່ຍິງລາວໄດ້ມີບົດບາດ ແລະ ຮັບການຍ້ອງຍໍສັນລະເສີນຫຼາຍດ້ານ. ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ສະຫາຍພັນໂທ ນາງ ອຳມາລາ ຄຳບຸນເຮືອງ ຫົວໜ້າພະແນກສະຫະພັນແມ່ຍິງ ຫ້ອງວ່າການກະຊວງປ້ອງກັນປະເທດ ໄດ້ໃຫ້ສຳພາດກັບທີມງານຂ່າວວ່າ. ເຮົາ ພັນໂທ ນາງ ອຳມາລາ ຄຳບຸນເຮືອງ ຫົວໜ້າພະແນກສະຫະພັນແມ່ຍິງ ຫ້ອງວ່າການກະຊວງປ້ອງກັນປະເທດ, ມື້ນີ້ມີຄວາມຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງສູງ ທີ່ໄດ້ມາສະແດງຄວາມຮູ້ສຶກຕໍ່ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ກໍຄືວັນທີ 20 ເດືອນ 7 1955 ຫາວັນທີ 20 ເດືອນ 7 ປີ 2026. ບັນດາສະຫາຍເອື້ອຍນ້ອງແມ່ຍິງທຸກຊົນເຜົ່າທີ່ຮັກແພງທັງຫຼາຍ, ເປັນທີ່ຮູ້ຈັກນຳກັນແລ້ວວ່າ ຕະຫຼອດໄລຍະ 71 ປີຜ່ານມາ, ເຊິ່ງແມ່ຍິງລາວໃນເມື່ອກ່ອນໄດ້ປະກອບສ່ວນອຸທິດເຫື່ອແຮງ, ສະຕິປັນຍາ ເຂົ້າໃນພາລະກິດຕໍ່ສູ້ກູ້ຊາດ, ຄຽງບ່າຄຽງໄຫຼ່ໄປກັບເພດຊາຍດ້ວຍຄວາມອົງອາດກ້າຫານ. ໃນນີ້, ພະແນກສະຫະພັນແມ່ຍິງ ຫ້ອງວ່າການກະຊວງປ້ອງກັນປະເທດຂອງພວກເຮົາ ໂດຍສະເພາະໄດ້ຮັບການໃກ້ຊິດຕິດແທດ ແລະ ຊີ້ນຳຈາກຫ້ອງການສະຫະພັນແມ່ຍິງກອງທັບ ເປັນເຈົ້າການຈັດກິດຈະກຳງານເປີດຕະຫຼາດນັດຂຶ້ນ ໂດຍໄດ້ສົມທົບກັບຮາກຖານແມ່ຍິງ, ໜ່ວຍສະຫະພັນແມ່ຍິງ, ກົມກອງທີ່ຂຶ້ນກັບ, ນຳເອົາສິນຄ້າອຸປະໂພກບໍລິໂພກເນາະ, ເຄື່ອງມືຫັດຖະກຳ, ສິ້ນເສື້ອແພໄໝ, ລວມເຖິງອາຫານການກິນ ແລະ ເຄື່ອງສື່ສານທາງດ້ານໂທລະຄົມ ມາວາງສະແດງ, ເຊິ່ງໄດ້ໃຫ້ຄວາມນິຍົມຈາກແຂກພາຍໃນ ແລະ ພາຍນອກຂອງກອງທັບຢ່າງຫຼວງຫຼາຍ. ທັງໝົດນີ້ເນາະ ກໍເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີຂອງພວກເຮົາເນາະ.